ສະບາຍດີ ອະຍຸງມາຕາແຮມກອນກຸມຸອີ ຄືສຳລັບຄລິບວິດີໂອກີ ເອື້ອຍຈະສອນການພິມພາສາກະມຸດາໂທລະສັບມືຖື ເພາະວ່າບາງຄົນກະລາວສາເກີພິມອຳອາ ເກີອຳອາ ພິມອຳເບືອນສຳລັບພາສາກະມຸ ແລ້ວກໍເກີຍາກ. ແຕ່ວ່າດາຄລິບວິດີໂອກີ ຈະການສອນເລື່ອງການພິມພາສາກະມຸດາໂທລະສັບມືຖື ເພາະວ່າອັກຄີບອດ ແຕ່ວ່າຄີບອດນີ້ພິມອຳເບືອນ ແຕ່ວ່າເອື້ອຍຈະບອກດາຄລິບວິດີໂອກີ ຢ່າຮຽນປະບຽວເລີຍ. ໂອເຄ ທຳອິດເອື້ອຍຈະສອນດາໂທລະສັບມືຖືການ ໂທລະສັບມືຖືເຄື່ອງສື່ສານ ບາງທີກໍຈະມີລະບົບແອນດຣອຍ ໂອ້ຍ ໃຊ້ລະບົບແອນດຣອຍ ບາງທີກໍບາງຄົນກໍໃຊ້ໄອໂຟນ ແຕ່ວ່າໂອ້ໃຊ້ແອນດຣອຍ ຈະສອນວິທີການໃຊ້. ສົມມຸດໂອ້ຍຈະກົດຄີ ຈະກົດຂຽນບັນທຶກພາສາກະມຸເດຊະ ແຕ່ວ່າກີເມືອພາສາອັງກິດນີ້ ສຳລັບທີ່ກົດກໍຢູ່ເປັນ ສົມມຸດລາວສະຫຼະແອ ສະຫຼະແອ ກົດຕົວອີ ແລ້ວກໍຢູ່ໄປອາ ແລ້ວກໍອາຕົວເລືອກເນາະ ເພາະວ່າຄືໄປອາໄມ້ກຸບໄມ້ກອກເນາະ. ວິທີທີ່ຊິແຕ່ງອັນກະເບືອນ ອັນອີຂຽນ ອັນອີປ່ຽນເຊພາສາຫວຽດເລີຍເນາະ ປ່ຽນເຊພາສາຫວຽດ ສົມມຸດໂອເຄຕົວອີ ນີ້ຄືກໍຊິ ຄືເຄື່ອນເນີເລີຍ ຄືຈະອາຕົວເລືອກເນີເລີຍ. ອີກໍສາມາດກົດຕົວກີນີ້ ຄືກໍຈະເມີນີ້ ຄືກີສະຫຼະແອ ສະຫຼະແອຕົວກີ ນີ້ອີກໍສາມາດກົດເບືອນນະ ແລ້ວສະຫຼະແອ ສະຫຼະແອ. ແຕ່ເມື່ອທີ່ປະຕາພາສາຫວຽດໂອແນະນຳເລີຍ ມັນຄີມັນເອົາກົດລະຕັ້ງຄ່າຄີນະ ກົດເລີຍ ກົດຕັ້ງຄ່າກີເລີຍ ແລ້ວກົດຄີເນາະ ແລ້ວກົດທີ່ນັ້ນເນາະ ການຈັດການພາສາທີ່ປ້ອນຂໍ້ມູນ ແລ້ວກໍເປີດເລີຍ. ສົມມຸດກີກໍຈະ ໂອ້ ເປີດມາພາສາອັງກິດ ພາສາລາວ ພາສາຫວຽດ ແລະ ພາສາໄທ. ຖ້າເມືອອຳຕາກໍເລື່ອນຈູດ ເລື່ອນຈູດ ແລ້ວກໍກົດເປີດເລີຍ ແລ້ວກໍສາມາດກາຍພິມເບືອນເນາະ ຈະກາຍພິມອີກ ສຳລັບສະຫຼະໂອ ບາດນີ້ສະຫຼະໂອກໍກົດຕົວໂອ ແລ້ວຄືກໍຈະອາຕົວເລືອກຕົວນີ້ນີ້ ກົດເລີຍນີ້ ຄືກໍຈະອາຕົວເລືອກຈາກນີ້ເລີຍ ກໍຈະລຽນໂອໂຕ້ເລີຍ ເປັນແຕ່ກົດເອົາເລີຍ. ແລ້ວກໍສະຫຼະໂຕ ສະຫຼະເອ ວ່າຊັ້ນຊະ ສະຫຼະເອ ນີ້ຄືກໍຈະອາຄີນີ້ ສະຫຼະເອ ສົມມຸດວ່າຂຽນຕົວແຍະຊະ ຂຽນຕົວແຍະເຮີ ຕົວສະຫຼະເອ ນີ້ຄືອ່ານເນີແຫຼະ ແລ້ວກໍເລືອກເອົານີ້ ຕົວກີກໍຈະສະຫຼະແອ ຕົວກີສະຫຼະແອ ສະຫຼະແອ ນີ້ຂຽນເບືອນນັ້ນນະ ຄືສົມມຸດວ່າຈະເລົ່າ ມັນໂອເລົ່ານີ້ ມາ ແລ້ວກໍສົມມຸດສະຫຼະ ອາກີສະຫຼະເອີ ນີ້ ຄືກໍຈະຂຽນອັນເອີນີ້ ສະຫຼະເອີ ເວລາທີ່ກົດກໍຈະເຄື່ອນຄີໂດຍໂອໂຕ້ເລີຍ. ແຕ່ຖ້າເມືອຕັ້ງຄ່າກີອຳເບືອນ ຫຼືວ່າ ໂອ້ຍ ຢຽນເມືອກີກໍອຳເບືອນ ເພາະວ່າຂອງເດນີ້ໄປເບືອນກໍກັບກາຍ ອຳຍາກ ກົດແຕ່ Play Store ກົດແຕ່ Play Store ກົດ Play Store ແລ້ວຕົວກີໂອເປັນເດກີນີ້ແຫຼະ ແລ້ວກໍພິມຕົວກີເນາະ ນີ້ ພິມຕົວ Multi-Link Keyboard ນີ້ ກົດເລີຍບາດນີ້ ຄືວ່າຢູ່ກູກີເນາະ ສຳລັບຕົວກີນີ້ແຫຼະ ກີ Let's Go Keyboard Plugin ນີ້ແຫຼະ ຕົວກີແຫຼະ ກົດເລີຍ ແລ້ວກໍຕິດຕັ້ງ. ຫຼັງຈາກຕິດຕັ້ງແລ້ວກໍຈະເລືອກທຸກພາສາ ຄືອ່ານນີ້ເລີຍ ແລ້ວກໍສາມາດກາຍຂຽນ ສົມມຸດ ໂອເຄ ກົດ WhatsApp ຊະ ກົດ WhatsApp ຕົວນັ້ນ ແລ້ວໂອເຄ ພິມ ບາງຄົນຊັ້ນນີ້ປ່ຽນເປັນພາສາຫວຽດແລ້ວ ຕົວກີສຳລັບເລື່ອນເມືອພາສາໄທ ພາສາອັງກິດ ພາສາລາວ ພາສາຫວຽດ. ສົມມຸດວ່າຈະຂຽນແລ້ວກີແລ້ວ ແຕ່ງເມີ ແຕ່ງນີ້ ຄືກໍຈະເອົາຕົວເລືອກຄີເລີຍນີ້ ກໍຈະເອົາຕົວເລືອກນີ້ຕົວນັ້ນ ແລ້ວກໍເພີ່ມຕົວອີອີກບາດໜຶ່ງ ເພີ່ມຄີ ແຕ່ງເມີ ນີ້ ເມີກໍຈະ ເອ ເອ ອີ ຢັດ ບາດນີ້ ຢັດກໍຕິໂຍ ໄອ ທີ ນີ້ ແຕ່ງເມີຢັດ ບໍ່ເມີຢັດໄດ ຕ້ອງເມີຢັດ ພາສາຂະມຸເດ ຈະເມີແບບຢັດ ກໍຈະເມີແບບກີເນາະ. ຖ້າຈະແປເມືອກະມຸລາວກໍແຕ່ງເມີຢັດເດ ແຕ່ງເມີຢັດ ແບບກີນີ້ແຫຼະ.